ະໜັບສະໜູນໂດຍ ໂຮງງານຜະລິດປຸງແຕ່ງນ້ຳປາແດກປາໂຕ້ ສວນບຸກຄົນ. ປາແດກດີ ປາແດກແຊບ ປາແດກກາ ນົວໆ. ສະບາຍດີທ່ານຜູ້ຊົມ, ຕອນນີ້ເຮົາກໍຢູ່ທີ່ເສັ້ນທາງດ່ວນ ໃກ້ຈະຮອດບ່ອນຈຸດເກັບເງິນນະຄອນຫຼວງວຽງຈັນ. ມື້ນີ້ຕັ້ງໃຈຊິຣີວິວຖະໜົນຫົນທາງ ນັບຕັ້ງແຕ່ສີ່ແຍກເຂົ້າເສັ້ນທາງດ່ວນ ໄປຫາປາກທາງດົງໂດກ. ເຈົ້າ ນີ້ຖືວ່າເປັນບ່ອນຈຸດເກັບເງິນໃນຊ່ວງຄ່ຳຄືນເດີ ນະຄອນຫຼວງວຽງຈັນ, ຈຸດເກັບເງິນນະຄອນຫຼວງວຽງຈັນ. ຖືວ່າລົດຫຼາຍທຸກມື້ແຫຼະທ່ານຜູ້ຊົມ, ຄົນຂຶ້ນຫຼາຍ. ສຳລັບລົດຟໍຈູເນີນີ້ຖືວ່າລາຄາ 100,000 ກີບເດີ, ສ່ວນກະບະແມ່ນແສນປາຍ. ຕອນນີ້ເຮົາກໍມາຮອດທີ່ສີ່ແຍກໄຟແດງໜອງບຶກ ບ່ອນເສັ້ນທາງດ່ວນ ເພື່ອຈະມຸ່ງໜ້າເຂົ້າທາງດົງໂດກ. ຊິຣີວິວເສັ້ນທາງແຕ່ສີ່ແຍກສີເກີດ ເຂົ້າໄປທາງເສັ້ນທາງອັນຫຍັງເກາະ ລືມລະ ເສັ້ນທາງອັນ 450 ປີເດີ. ເພາະວ່າເສັ້ນທາງໂຕນີ້ກະ ເຂົາເຈົ້າກະຫາກໍເຮັດແລ້ວ ຊ່ວງປະມານ 7-8 ເດືອນຫຼັງນີ້ ທີ່ວ່າເປີດນຳໃຊ້ຢ່າງເປັນທາງການ ຕອນກາງຄືນ. ເພາະວ່າເຮົາມາແຕ່ລະເທື່ອກະເປັນຊ່ວງກາງເວັນ ເຮົາບໍ່ເຫັນວ່າເຂົາເຈົ້າເປີດໄຟບໍ່ຫຍັງຫັ້ນນະ. ດຽວເຮົາມາເບິ່ງນຳກັນ ເປັນຕອນກາງຄືນວ່າເປັນແນວໃດ. ອັນນີ້ກໍມອບໃຫ້ຜູ້ທີ່ວ່າເພິ່ນຢູ່ໄກ ຍັງບໍ່ທັນໄດ້ມາເທື່ອເນາະ. ສຳລັບໃຜເຫັນແລ້ວກະແລ້ວໄປເນາະ, ສຳລັບໃຜເຫັນ ໃຜຢາກເບິ່ງກໍເບິ່ງຕື່ມໄດ້. ແຕ່ວ່າສຳລັບຜູ້ບໍ່ທັນເຫັນ ຢາກເຫັນຕື່ມກໍສາມາດເບິ່ງໄດ້. ແຕ່ກ່ອນເສັ້ນທາງໂຕນີ້ມັນກະເປັນເສັ້ນທາງທີ່ປູຢາງ ແຕ່ວ່າເສັ້ນທາງແຄບ ບໍ່ໃຫຍ່ເທົ່ານີ້ວ່າຊັ້ນຊະ. ແຕ່ວ່າດຽວນີ້ກະເປັນເສັ້ນທາງທີ່ປູຄອນກຣີດ ມີຄູຂັ້ນກາງ ມີໄຟເຍືອງທາງ ກະໄປມາສະດວກແລ້ວ. ການສ້າງເສັ້ນທາງນີ້ກໍບໍ່ແມ່ນງ່າຍເດ້ນີ້ ໃຊ້ເວລາຫຼາຍປີຈັ່ງຄ່ອຍແລ້ວ. ແຕ່ກ່ອນກໍຍາກຫັ້ນແຫຼະການທ່ຽວ ແຕ່ວ່າດຽວນີ້ກໍສະບາຍ ມັນກໍຄ່ອຍພັດທະນາໄປເທື່ອລະນ້ອຍ. ແຕ່ວ່າຈຸດເສັ້ນທາງໂຕນີ້ ທ່ານຜູ້ຊົມ ມັນມີຈຸດເສັ້ນທາງທີ່ສຳຄັນ ບ່ອນວ່າ ມັນເປັນເສັ້ນທາງທີ່ເຊື່ອມຕໍ່ແຍກ. ໂອ້ ຕຳຫຼວດຊ້ຳ ອະນຸຍາດແປັບໜຶ່ງເດີ ເຈົ້າໜ້າທີ່ຕຳຫຼວດ. ເຈົ້າ ຕໍ່ເມື່ອກີ້ນີ້ ທາງເຈົ້າໜ້າທີ່ຕຳຫຼວດເພິ່ນໄດ້ກວດໃບຂັບຂີ່ ກວດເອກະສານ ເຮົາກະໄດ້ໂຈະຊົ່ວຄາວ. ເຮົາເວົ້າເມື່ອກີ້ນີ້ວ່າເສັ້ນທາງນີ້ແມ່ນເປັນເສັ້ນທາງຍຸດທະສາດອີກເສັ້ນທາງໜຶ່ງໃນເຊີງທຸລະກິດເສດຖະກິດ ເພາະວ່າມັນເປັນແລວລະຫວ່າງເຊື່ອມຕໍ່ນັບຕັ້ງແຕ່ທ່ານາແລ້ງ, ທ່ານາແລ້ງກະເຊື່ອມຕໍ່ລະຫວ່າງໄທລາວ ໜອງຄາຍ ວຽງຈັນ, ຂົນສົ່ງສິນຄ້າ ຂົນສົ່ງໂດຍສານ ກະຜ່ານເສັ້ນທາງນັ້ນ ມັນກະມາສາມາດຂົນບັນທຸກສິນຄ້າ ໂດຍທີ່ແບບວ່າເຂົ້າມາທາງ 450 ປີ ບໍ່ຈຳເປັນຕ້ອງເຂົ້າໄປທາງໃນຕົວເມືອງ. ຄັນອອກມາທາງຖະໜົນ 450 ປີນະ ມັນຈະເປັນເສັ້ນທາງທີ່ໃຫຍ່ ແລ້ວກະສາມາດມຸ່ງໜ້າຊື່ເຂົ້າມາແລ້ວຈົນຮອດສີ່ແຍກດົງໂດກ ກະຊື່ເຂົ້າມາເສັ້ນທາງນີ້ ກະໝາຍຄວາມວ່າຈະໄປເຖິງສີ່ແຍກໄຟແດງໜອງບຶກ ຄືເຮົາຜ່ານມາເມື່ອກີ້ນີ້ ມັນກໍອອກເສັ້ນທາງຖະໜົນ 13 ເໜືອ. ສຳລັບນັ້ນກໍເຮົາສາມາດໄປທາງຖະໜົນ 13 ເໜືອ ຂົນສົ່ງສິນຄ້າໄດ້ ຫຼືວ່າຊິໄປທາງດ່ວນກໍໄດ້ ເພື່ອຂຶ້ນໄປທາງພາກເໜືອ ຈັ່ງຊີ້ນະ. ມັນກໍເລີຍເປັນເສັ້ນທາງຍຸດທະສາດໃນເຊີງການຄ້າ ເສດຖະກິດຫຍັງຕ່າງໆຫັ້ນແຫຼະ. ມັນກະຖືວ່າກະສະດວກສະບາຍແລ້ວດຽວນີ້ ເພາະວ່າມັນແລ້ວໝົດແລ້ວເດ້ ເສັ້ນທາງກະກວ້າງອີກ ຄືເຫັນນີ້ແຫຼະທ່ານຜູ້ຊົມ. ອັນນີ້ມັນເປັນເບື້ອງໜຶ່ງຊື່ໆ ເບື້ອງເຂດນັ້ນກະຄືກັນນີ້. ອັນນີ້ເຮົາໃຫ້ເບິ່ງແຕ່ສະເພາະປະເທດເຮົາ ອັນນີ້ເຮົາກໍບໍ່ໄດ້ໝາຍຄວາມວ່າຊິໄປທຽບໃສ່ຜູ້ໃດຫັ້ນນະ ຄືບາງຄົນເຂົາເຈົ້າມັກເວົ້າຫັ້ນນະ ບໍ່ແມ່ນ. ກໍເປີດໄຟເປັນຈຸດເປັນຍ່ານ ບາງບ່ອນກໍປິດຈັ່ງຊີ້. ແຕ່ວ່າກໍຖືວ່າແລ້ວແລ້ວນີ້ເນາະ ຖືວ່າແລ້ວ. ບູນຫັ້ນລະ. ໄລຍະທາງລະຫວ່າງໜອງບຶກໄປຫາເຂດປາກທາງດົງໂດກນີ້ ອັນນີ້ຂໍເດົາໄດ້ປະມານ 15 ກິໂລແມັດນີ້ແຫຼະ ແມ່ນເດົາ ແຕ່ວ່າເອົາແທ້ໆນີ້ກະຄືຊິບໍ່ຄາດເຄື່ອນຫຼາຍດອກ ກະຊິປະມານ 15 ກິໂລແມັດ. ຈຸດແບບນີ້ຄັບ ໂຕນີ້ພັດເປີດໄຟພິລຶກຂະໜາດເນາະ ຖືວ່າທັງກາງກໍເປີດ ທັງຂອບກໍເປີດ ພິລຶກແບບຈຸດນີ້ນະ ບາງບ່ອນນີ້ກໍປິດເບິດເລີຍ ແຕ່ວ່າເພິ່ນກໍໄຕ່ເປັນຍ່ານໄປຫັ້ນແຫຼະ. ໂອ້ຍ ຕ້ອນຮັບເປັນຫວັດລະ. ເສັ້ນທາງໂຕນີ້ນະ ທີ່ຈິງແລ້ວມັນມີຫຼາຍແຍກທີ່ວ່າເຮົາຈະໄປອີກຖະໜົນເສັ້ນໜຶ່ງເດີ. ສົມມຸດວ່າເຮົາຊິໄປທາງອັນ ຫ້ວຍຫົງ ເຂດໜອງທາ ຫ້ວຍຫົງ ອອກທາງໂພນຕ້ອງນີ້ ເຮົາກໍສາມາດທີ່ຈະແຍກໄປໄດ້ອີກເສັ້ນທາງໜຶ່ງ ກໍຄືເສັ້ນທາງນັບຕັ້ງແຕ່ໜອງພະຍາກັບອັນນ່າ ຫຍັງກໍ ດົງນາທອງ ເຈົ້າ ເປັນຖະໜົນທີ່ຕັດໃໝ່ ກໍ ໂອ້ ກໍກວ້າງເດ້ ຖືວ່າຕັດຜ່ານທົ່ງໄຮ່ທົ່ງນາ ແລ້ວກໍກວ້າງເຕີບ ກໍມາຈອດຢູ່ຮອດພີ້ແຫຼະ ມາຮອດພີ້ໄດ໋ ເຮົາກໍສາມາດ ຄັນສົມມຸດວ່າເຮົາຊິໄປທາງອັນ ຫ້ວຍຫົງ ດົງໂດກ ຫ້ວຍຫົງ ໜອງທານີ້ ເຮົາກໍບໍ່ຈຳເປັນຕ້ອງຂີ່ຊື່ມາຈັ່ງຊີ້ກໍໄດ້ ເພາະວ່າຄັນເຮົາຂີ່ຊື່ມານີ້ ມັນເວົ້າເລື່ອງໄລຍະທາງໄກເນາະ ແຕ່ວ່າຄັນເຮົາແຍກເຂົ້າໄປ ມັນມີເສັ້ນທາງໂຕໜຶ່ງໄປນະທ່ານຜູ້ຊົມ ຄັນເຮົາແຍກໄປນີ້ ບຶດດຽວນີ້ມັນກະຊິຮອດທາງອັນຫ້ວຍຫົງ ກະເຂົ້າໄປຕົວເມືອງເລີຍ ກະໄວຂຶ້ນ ແຕ່ເສັ້ນນີ້ນີ້ກໍຄືເສັ້ນອ້ອມ ຄັນຊິເວົ້າໄດ້ກໍແມ່ນເສັ້ນອ້ອມ ອ້ອມຕົວເມືອງວ່າຊັ້ນຊະ ຄ່ອຍອ້ອມ ເຂດນີ້ກໍໜອງພະຍາ ໜອງພະຍາ ກະຖືວ່າໄຕ່ໄຟສະຫວ່າງສະໄຫວດີເດ້ ຄືເຫັນນີ້ແຫຼະ. ໂອ້ ຄັນວ່າທຸກເສັ້ນທຸກສາຍໄດ້ໄຕ່ໄຟແບບນີ້ກໍຄືຊິດີເນາະ ບໍ່ເຖິງຂະໜາດວ່າຈະຕ້ອງແມ່ນທຸກດອກທຸກຫຍັງຄືຕອນຈັ່ງຊີ້ນີ້ແຫຼະ ເອົາສ່ຳແບບວ່າບ່າໄປນີ້ກໍໄດ້ນະ ບາງເສັ້ນທາງທີ່ມັນອັນນ່າ ອັນຕະລາຍ ມັນປ່ຽວຫັ້ນນະ ຄັນໃຊ້ໄດ້ກໍຊິດີ. ອັນນີ້ເສັ້ນທາງທີ່ເຮົາເວົ້າມາເມື່ອກີ້ນີ້ ອໍ ເປັນຫວັດທ່ານຜູ້ຊົມ ນີ້ເນາະ ເບື້ອງຂວາມືນີ້ ຄັນເຮົາໄປທາງຂວາມືນີ້ ກໍຖືວ່າເຮົາຈະໄປ ເຮົາຊິອອກໄປທາງຫ້ວຍຫົງກໍສາມາດໄປໄດ້ ເປັນເສັ້ນທາງຕັດໃໝ່ເຂົ້າມາທາງອັນໂຮງໝໍແມ່ເດັກນີ້ນະ ແລ້ວຂີ່ໄປອີກກໍເປັນເສັ້ນທາງຕັດໃໝ່ ດົງນາທອງ ໜອງພະຍາ ເປັນເສັ້ນທາງແບບນີ້ແຫຼະ ເສັ້ນທາງໃຫຍ່ໆ ກໍລອງເບິ່ງ ແມ່ນໃຜມີໂອກາດ ຄັນບໍ່ຢາກໄປທາງໄກນີ້ກໍລອງເບິ່ງ. ຕອນນີ້ເຮົາກໍຂີ່ໄວເຕີບແດ່ ທີ່ຈິງແລ້ວຄັນຂີ່ຊ້າ ຕອນນີ້ກໍປະມານ 60 70 80 ໄລຍະທາງກໍໄກເຕີບ 15 ເກືອບຮອດ 18 ບໍ່ຈັກໄລຍະທາງ. ເຈົ້າ ເຮົາເບິ່ງຈັ່ງຊີ້ມັນຄືບໍ່ຢາກແຈ້ງນະທ່ານຜູ້ຊົມ ເພາະວ່າໜ້າຈະແມ່ນຟິມມັນຄ່ອນຂ້າງຢາກມືດແດ່ໜ້ອຍໜຶ່ງ ແຕ່ວ່າຢູ່ນອກແທ້ນີ້ ໃຫ້ເບິ່ງນີ້ ດອກໄຟອັນນີ້ນີ້ ໂອ້ ແຈ້ງແທ້ໆໃດ໋ ເພາະວ່າເຫັນແບບ ເຫັນບາງຄົນເວົ້າວ່າມືດຫຍັງປະມານນັ້ນລະ ແຕ່ວ່າທີ່ຈິງແລ້ວນີ້ ມັນກໍບໍ່ໄດ້ມືດປານໃດ ຄັນອອກໄປນອກນີ້ ເບິ່ງແຕ່ໄຟນີ້ ຖືວ່າແຈ້ງ. ດຽວ ເພື່ອຄາໃຈເນາະ ທີ່ໃສ່ເບິ່ງທ່ານຜູ້ຊົມ. ເຈົ້າ ເຫັນບໍ່ທ່ານຜູ້ຊົມ ຕ່າງກັນຫຼາຍເດ້. ທີ່ຈິງນະມັນແຈ້ງເດ້ ກະບາງບ່ອນຄືກັນ ຄືເບິ່ງດອກໄຟແບບ ຄືວ່າມັນເປັນແບບມົວໆຫຍັງຕ່າງໆ ທີ່ຈິງນະມັນກະແຈ້ງຢູ່ ຢູ່ນອກນະ ອາດຈະເປັນນຳແວ່ນລົດແດ່ ປະມານນັ້ນແຫຼະ. ໂຕນີ້ເນາະ ຄັນໃຜຊິໄປທາງອັນນ່າ ດົງນາທອງ ອັນນີ້ແມ່ນເສັ້ນທາງຕົວໃຫຍ່ທີ່ວ່າຕັດໃໝ່ ຕັດໃໝ່ແທ້ໆນີ້ ນີ້ໂຕນີ້ແມ່ນດົງນາທອງໂຕນີ້. ເມື່ອກີ້ນີ້ ເຮົາຜ່ານມາເມື່ອກີ້ນີ້ໄປທາງອັນໂຮງໝໍແມ່ດາເດັກ ແຕ່ວ່າເສັ້ນໂຕນີ້ນີ້ເປັນເສັ້ນທາງທີ່ເຂົາເວົ້າເມື່ອກີ້ວ່າມັນໃຫຍ່ໆຫັ້ນນະ ນີ້ເຂົາເຈົ້າກຳລັງເຮັດ ຊິແລ້ວແລ້ວນີ້ນະທ່ານຜູ້ຊົມ ຊິແລ້ວແລ້ວ ເປັນເສັ້ນທາງໃຫຍ່. ເປົ້າໝາຍກໍຄືເພິ່ນຕັດບໍ່ໃຫ້ມັນມີການເດີນທາງຂ້ອນຂ້າງແບບວ່າເສັ້ນທາງດຽວ ແລ້ວກໍໂຄ້ງໄກຫັ້ນນະ ໝາຍຄວາມວ່າເຮົາໃຊ້ເວລາຕັດລົງ ຫຍໍ້ລົງເຄິ່ງໜຶ່ງພຸ້ນແຫຼະ ຄັນເພິ່ນສ້າງແລ້ວ ຄັນເຮົາໄປຫັ້ນນະ. ດຽວນີ້ນ້ຳມັນກໍບໍ່ຂາດແລ້ວ ດຽວນີ້ມີແຕ່ວ່າບໍ່ມີເງິນໃສ່ນ້ຳມັນເທົ່ານັ້ນແຫຼະ. ນີ້ ຕອນນີ້ເຮົາໃກ້ຊິຮອດດົງໂດກທ່ານຜູ້ຊົມ ກະມາຮອດນີ້ກະຖືວ່າເຂດຕັດມີໄຊ ດົງໂດກ. ຈາກທີ່ວ່າຄັນເຮົາອອກໄປທາງລັດ ເຮົາບໍ່ຈຳເປັນຕ້ອງມາທາງນີ້ ມັນແຮ່ງໄກກວ່າກັນຫັ້ນນະ. ແຕ່ວ່າຕອນນີ້ເຮົາມາທາງນີ້ ກໍຖືວ່າເຮົາມີບ່ອນທາງໄປຕື່ມຫັ້ນນະ ປະມານນີ້. ເພາະວ່າຄັນເຮົາໄປທາງເບື້ອງຂວາມືນີ້ກໍຊິອອກໄປທາງຫ້ວຍຫົງຄືເກົ່າເດ້. ແຕ່ກົງກັນຂ້າມ ຄັນເຮົາມາທາງຊ້າຍມືນີ້ ເຮົາກະຊິອອກໄປທາງນາທົ່ມ ນາທົ່ມ ດົງໂດກ ເຂົ້ານາທົ່ມ ໄປຫຼາຍໆເສັ້ນທາງ ຫຼືວ່າຊິອອກໄປທາງອັນຖະໜົນອັນ ຊິໄປທາງທ່າງ່ອນກໍໄດ້ ເສັ້ນທາງນີ້ ເສັ້ນທາງເບື້ອງຊ້າຍມືນີ້. ດຽວເຮົາຊິໃຫ້ເບິ່ງຈົນຮອດອັນນ່າ ຖະໜົນ 450 ປີ ບ່ອນເສັ້ນທາງສີ່ແຍກໄຟແດງ ປາກທາງໃຫຍ່ດົງໂດກຫັ້ນນະ ຕົວ 450 ປີ ເຮົາກະຊິຈົບຄລິບ ເພາະວ່າທ່ານຜູ້ຊົມກໍເຫັນຫຼາຍເທື່ອລະເສັ້ນທາງນັ້ນ ເພາະວ່າຢາກໃຫ້ຮູ້ວ່າແລ້ວມັນມາຫັ້ນນະ ແລ້ວເສັ້ນທາງມາລະຫວ່າງເສັ້ນທາງດ່ວນອອກມາ ເປັນໃຜທີ່ວ່າ ຄືອັນທາງອັນ ພີ່ນ້ອງທາງຝັ່ງໄທຂັບລົດມາເອງນີ້ ຄັນບໍ່ເຂົ້າຕົວເມືອງກໍອອກມາເສັ້ນທາງແບບນີ້ກໍໄດ້ທີ່ເວົ້ານີ້ ກໍມາທາງຖະໜົນ 450 ປີ ເຂົ້າຂີ່ຊື່ມາເລີຍ ແຕ່ວ່າເຮົາຈະຜ່ານຕົວເມືອງເນາະ ເຮົາຈະບໍ່ເຂົ້າໄປທາງໃນຕົວເມືອງ. ອັນນີ້ກໍຄືເຂດດົງໂດກແລ້ວນີ້ນະ. ທີ່ຈິງກໍຕາມມີໄຊແຫຼະ ແຕ່ເອີ້ນໂດຍລວມແລ້ວໃນນີ້ກໍເອີ້ນສ່ວນໃຫຍ່ກໍແມ່ນດົງໂດກ ເພາະວ່າມັນເປັນຊື່ທຸກຄົນຮູ້ເບິດຫັ້ນນະ. ໄປທາງເບື້ອງຂວາມືນີ້ ເຮົາກໍຊິອອກໄປຖະໜົນໂພນຕ້ອງຄືເກົ່າ ອອກໄປທາງອັນເຂດອັນຫຼັກ 5 ຈອມມະນີ ຫຍັງກໍໄປທາງນັ້ນໄດ້. ເສັ້ນນີ້ແມ່ນເສັ້ນດຽວກັນໃນໂຄງການທີ່ເຮົາຜ່ານມາເມື່ອກີ້ ເພາະວ່າແຕ່ກ່ອນນີ້ກໍເປັນທາ ທາງປູຢາງກໍບໍ່ໃຫຍ່ປານນີ້ເນາະ ບໍ່ກວ້າງປານນີ້. ໝາຍຄວາມວ່າເພິ່ນດັດແປງຖະໜົນທີ່ມັນແຄບຢູ່ແລ້ວໃຫ້ມັນກວ້າງອອກ ແລ້ວກະຂູດອອກໝົດ ແລ້ວກະມາປູຄອນກຣີດໃສ່ ແບບນີ້ແຫຼະ ກະສະບາຍ ສະດວກສະບາຍ. ແຕ່ວ່າຄັນແຕ້ມເສັ້ນໃສ່ເດ້ ຄັກໆນີ້ກໍແຮ່ງຈະດີຂຶ້ນກວ່ານີ້. ຖືວ່າຕອນນີ້ເປັນຄ່ຳຄືນຂອງມື້ວັນເສົາ ຊ່ວງເຮົາກັບມາແຕ່ວັງວຽງ ກໍໄດ້ເອົາພາບນີ້ມາໃຫ້ເບິ່ງເດີ. ກໍຖືວ່າຊິຮອດບ່ອນນັ້ນນະ ເປົ້າໝາຍບ່ອນທີ່ເຮົາວ່າ ຄືແຍກບ່ອນໄຟແດງ ໃກ້ຮອດແລ້ວ. ເປັນໃດທ່ານຜູ້ຊົມ ແມ່ນໃຜທີ່ບໍ່ທັນໄດ້ມາທ່ຽວປະເທດລາວ ໄກບ້ານໄກເມືອງໄປຢູ່ຕ່າງປະເທດດົນນານ ແລ້ວກະມາເຫັນເສັ້ນທາງນີ້ ຮູ້ສຶກວ່າມີການປ່ຽນແປງຫຼາຍບໍ່? ເປັນຈັ່ງໃດກະຄອມເມັນທັກທາຍຫາແດ່ເດີ. ໂອເຄ ເອົາ ຖືວ່າເຮົາຊື່ໄປອີກ ທີ່ເຫັນເປັນອັນນ່າ ເສົາຕົ້ນໄຟສູງໆຫັ້ນ ກໍຄືຖະໜົນ 450 ປີ ທ່ານຜູ້ຊົມ ຖະໜົນ 450 ປີ. ກະສຳລັບພີ່ນ້ອງທາງຝັ່ງໄທ ກະຄັນໃຊ້ລົດສ່ວນຕົວມາທ່ຽວຂຶ້ນທາງດ່ວນ ກະມາຕາມແອດມິນບອກນີ້ ກະຖືກເບິດອັນນີ້ນະ ບໍ່ໄດ້ຍາກເລີຍນີ້ ມີແຕ່ຂີ່ຊື່ຫ້າມລ້ຽວ ອອກມາຈາກທາງອັນ ຂົວມິດຕະພາບລາວໄທແຫ່ງທີ 1 ນີ້ ມຸ່ງໜ້າມາທາງຖະໜົນ 450 ປີ ເສັ້ນທາງນີ້ແຫຼະທ່ານຜູ້ຊົມ. ແຕ່ວ່າຕ່າງແຕ່ວ່າເຮົາຊິຄົນລະເບື້ອງກັນໄປເນາະ ເພາະວ່າເຮົາຕອນນີ້ເຮົາເປັນຂາກັບໄປພຸ້ນ. ຄັນວ່າທາງທ່ານຜູ້ຊົມມາແຕ່ຝັ່ງໄທ ມັນຕ້ອງເປັນຂາໄປ ກໍຄືເບື້ອງຂວາມືເບື້ອງນັ້ນ ກໍແມ່ນຂີ່ຊື່ບໍ່ຕ້ອງລ້ຽວໄປໃສ ຄັນວ່າຊິຂຶ້ນທາງດ່ວນຫັ້ນນະ. ຄັນສົມມຸດວ່າໃຊ້ລົດສ່ວນຕົວ ກໍຖືວ່າກໍໄປຮອດສີ່ແຍກໄຟແດງໜອງບຶກນີ້ ກໍເຫັນນັ້ນລະ ປ້າຍປະຕູໂຂງເຂົ້າໄປ ກໍເປັນທາງດ່ວນ ຂຶ້ນໄປຂີ່ຊື່ໄປ ແລ້ວກໍຮອດວັງວຽງ ກໍສະບາຍລະ ປະມານນັ້ນ. ກໍຊິຂໍຖືຄລິບ ໂຈະຄລິບໄວ້ພຽງເທົ່ານີ້ ທ່ານຜູ້ຊົມ. ຂອບໃຈເດີສຳລັບການຮັບຊົມແຕ່ຕົ້ນຈົນຈົບ. ຫວັງວ່າຄົງຊິເກີດຜົນປະໂຫຍດ. ຂອບໃຈ ສະບາຍດີ. ຂອບໃຈທີ່ທ່ານຕິດຕາມຮັບຊົມ, ຂອບໃຈທີ່ທ່ານກົດ Subscribe YouTube, ຂອບໃຈທີ່ທ່ານກົດຕິດຕາມ Facebook Page ກີນ້ອຍ Channel.